ຈົ້າບ່າວຢູ່ທາງໃດ? ສະບາຍດີ. ຄ່າດອງເພິ່ນນີ້ເທົ່າໃດ? ຄ່າດອງກໍບໍ່ຫຼາຍ ຄ່າດອງ 10 ລ້ານ. 10 ລ້ານ. ມີງົວມີຄວາຍອີກບໍ່? ສອງໂຕ ຄວາຍຕາຍກໍໂຕໜຶ່ງ. ໂອ້ ຄວາຍຕາຍນີ້ຄືຄວາຍກິນ? ຄວາຍກິນ. ອໍ ຄວາຍກິນ ພໍ່ແມ່ພີ່ນ້ອງ. ເຈົ້າບ່າວນີ້ຈັກປີແລ້ວ? 10 ປາຍ. 10 ເທົ່າໃດ? 15. 17. 17 ພໍ່ແມ່ພີ່ນ້ອງ. ອໍ 17 ປີ. ເຈົ້າສາວເດ້ຊະ? 15. ເຈົ້າສາວ 15 ເນາະ. ກໍຢູ່ໝູ່ບ້ານ ອັນນີ້ເພິ່ນໄມ່ມີໄຟຟ້ານີ້ເຮັດແນວໃດຊະ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະເຫັນຫຼາຍໆຄົນກະວ່າມີງານດອງຢູ່ໝູ່ບ້ານແຫ່ງໜຶ່ງກາງປ່າ ພໍ່ແມ່ພີ່ນ້ອງ. ບ່າວບາງເດີນທາງມາຮອດແລ້ວ ຕອນນີ້ກະໄດ້ ນີ້ມາເບິ່ງ ຜູ້ ເຫັນບໍ່? ເຫັນບໍ່? ທາງຫຼັງເຫັນບໍ່? ພຸ້ນ ເຫັນບໍ່? ນີ້ທຸກຄົນ ໝູ່ບ້ານກາງປ່າເນາະ ຈັບດີເດີ. ໝູ່ບ້ານນີ້ແມ່ນຕັ້ງຢູ່ໃນກາງປ່າ ຕັດຈາກໂລກພາຍນອກ ກໍຄືສັນຍານອິນເຕີເນັດນີ້ກໍບໍ່ຄ່ອຍດີປານໃດເນາະ ກໍມີກໍຢູ່ທາງນອກ. ແລ້ວກະຕົວທີ່ຂາດນີ້ກໍຄືໄຟຟ້າ ໄຟຟ້າບໍ່ມີທຸກຄົນ. ເຮົາໄປເບິ່ງນຳກັນວ່າງານດອງນີ້ເພິ່ນມີຕູ້ນີ້ຊິມີອີ່ຫຍັງແດ່ເນາະ ມີໄຟຟ້ານີ້ເພິ່ນຊິເອົາມາແຕ່ໃສ ເຮົາຕ້ອງໄປເບິ່ງນຳກັນນະທຸກຄົນ. ເນາະ ໄປ ດຽວເຮົາຊິພາເຂົ້າໄປເບິ່ງໝູ່ບ້ານແຫ່ງນີ້ເນາະ. ໝູ່ບ້ານແຫ່ງນີ້ຍັງມີງົວມີຄວາຍຢູ່ເນາະ. ໄປ ດຽວມາເບິ່ງເດີທຸກຄົນເດີ ເຫັນບໍ່? ເພິ່ນຍັງຫາໄລ່ງົວໄລ່ຄວາຍຢູ່ນະ ນີ້ເຫັນບໍ່? ນີ້ເນາະ. ນີ້ມາກັບນ້ອງສາຍ. ສະບາຍດີ. ສະບາຍດີປ້າລຸງ. ໂຕເຄີຍເຫັນບໍ່ງານດອງຢູ່ອັນນີ້ນີ້ ຢູ່ປ່ານີ້? ບໍ່ເຄີຍ. ໄກເນາະ ເຮົາມາເນາະ. ເຮົາມາມີແຕ່ປ່າ ພໍ່ແມ່ພີ່ນ້ອງ ມີແຕ່ປ່າເລີຍ. ພຸ້ນ ເຫັນບໍ່ງານດອງຢູ່ທາງພຸ້ນ ເຕັນສີຂຽວໆພຸ້ນນະ. ໄປ ເປັນຈັ່ງໃດ ເຮົາໄປເບິ່ງນຳກັນທຸກຄົນເນາະ. ໄປຮອດແລ້ວເຮົາຊິຖ່າຍບັນຍາກາດໃຫ້ເບິ່ງເລີຍ. ໂອ້ ງຽບເລີຍນະພີ່ນ້ອງ. ເນາະ ນີ້ເດ້ ໝູ່ບ້ານແຫ່ງນີ້ກະຢູ່ປະມານນີ້ເລີຍເດ້. ໄປ ລອຍ ຍ່າງໄປເລາະເບິ່ງ. ເພິ່ນຊິຈັດງານດອງເພິ່ນນີ້ ເຫັນບໍ່? ເພິ່ນກາງໂຕະກາງເຕັນເລີຍນະພີ່ນ້ອງເອີຍ ຕຽມໄວ້ເນາະ. ໂອ້ ຄວາຍເພິ່ນໂຕໃຫຍ່ແຮງ. ວັນນີ້ເຮົາໄປຫາເພິ່ນນີ້ ແມ່ນວ່າເຮົາຊິໄປຫາເຈົ້າບ່າວເນາະ ວ່າເຈົ້າບ່າວຢູ່ທາງໃດນະ. ວ່າເຈົ້າບ່າວຢູ່ທາງໃດທຸກຄົນ. ໄປ ເພິ່ນຕຽມໄວ້ນີ້ ມື້ອື່ນພຸ້ນນະທຸກຄົນ. ມື້ແລງນີ້ກໍຄືເພິ່ນຕຽມໄວ້ເນາະ. ນີ້ເດີ ເພິ່ນຕຽມພື້ນຕຽມອັນນີ້ໄວ້ເນາະ. ງານດອງຢູ່ຊົນນະບົດເດີ ອັນນີ້ເດີ. ຢູ່ທາງໃດເຈົ້າບ່າວນະ? ເຈົ້າບ່າວຢູ່ທາງໃດ? ສະບາຍດີ. ຢູ່ທາງໃດເຈົ້າບ່າວຮະ? ເຈົ້າບ່າວຢູ່ທາງໃດ? ຍັງໄມ່ເຫັນມາ. ມາກັບບັກຫຼອຍ. ຈັກປີແລ້ວເຈົ້າບ່າວນະ? ຈັກປີແລ້ວເຈົ້າບ່າວ? ເຈົ້າບ່າວ ຈັກປີ? ອາໄສໃຫ້ຫຼາຍ ມັນແຫຼະ 15 ໃຊ່ບໍ່? 5 ປີ. ເຈົ້າສາວເດ້ຊະ? ເຈົ້າສາວ ເຈົ້າສາວ ແຫຼະ 15 ລະວ່າລະ ຈະໂດຍເຊື່ອໂດຍ ເຊື່ອໂດຍເຊື່ອໂດຍ ອາຈານເຊື່ອໂດຍ ວ່າມີເປັນເພີ່ມໄປປະ ດຽວເຮົາ ຂຶ້ນທາງນັ້ນກິນເຂົ້າ ມາກັບບັກຫຼອຍເນາະ. ດຽວເຮົາມາຖ່າຍຄລິບກັນ. ເຈົ້າມາແລ້ວບໍ່ ມາບໍ່ລະ? ຈັກໜ້ອຍອີ່ແມ່ມາ. ໄດ້ຍິນບໍ່? ກິນເຂົ້າ. ບໍ່ ມີເຜົາແຕ່ງກໍໄດ້. ດຽວເຮົາອັນນີ້ກ່ອນ ເຮົາຊິມາສຳພາດເຈົ້າບ່າວເພິ່ນ. ຢູ່ທາງໃດເດ້ເຈົ້າບ່າວນີ້ຮະ? ຢູ່ເທິງບໍ່ເຈົ້າບ່າວນະ? ຂໍອະນຸຍາດເດີ ມາຖ່າຍເຈົ້າບ່າວກ່ອນ. ຢູ່ໃສເນາະເຈົ້າບ່າວ? ໂອ້ ເຈົ້າບ່າວຢູ່ພີ້ບໍ່? ເນາະ ແມ່ນເພິ່ນລົມເວຢູ່ໄໝຈັກນີ້ຮະ? ຊິຂຶ້ນມາສຳພາດເຈົ້າບ່າວກ່ອນ ພີ່ນ້ອງ. ໂຕຫຼິ້ນນຳອ້າຍກ່ອນກໍໄດ້ ຫຼິ້ນຖ່າຍຢູ່ລຸ່ມເດີ. ຕິໂທ ພີ່ນ້ອງ ເພິ່ນຊິມີຂ່າວດີ ເຮົາກໍເລີຍມາຍິນດີນຳເພິ່ນນະນະ. ກໍຄືເພິ່ນຊິໄດ້ແຕ່ງດອງແລ້ວເດ້ນີ້ຮະ. ນີ້ ຜູ້ຫຼັກຜູ້ໃຫຍ່ ຄັນຍັງເອົາຄັກກໍມື້ອື່ນເຊົ້າ. ໂອ້ ມື້ອື່ນເຊົ້າເນາະ. ມື້ອື່ນເຊົ້າ ເປັນຄູ່ກັນເລີຍເດ້. ໂອ້ ເປັນຄູ່ກັນເລີຍ. ມື້ນີ້ຍັງບໍ່ທັນເປັນຄູ່ເນາະ. ອໍ ຍັງລໍຄອຍຢູ່ມື້ນີ້ ຍັງລໍຄອຍຢູ່ເນາະ. ລໍຈັງຫວະ. ໂທ້ ອົດທົນ. ດີໃຈນຳເຈົ້າບ່າວເນາະ ກຳລັງຊິສ້າງຄອບຄົວເນາະ ພໍ່ໃຫຍ່ເນາະ ພໍ່ລຸງ. ແມ່ນໆ. ມື້ອື່ນນະເພິ່ນຈັດຢູ່ນີ້ເລີຍ. ຈັດຢູ່ນີ້ແຫຼະມື້ອື່ນ. ຜູກຄໍຕໍ່ແຂນແມ່ນຢູ່ພີ້ເນາະ. ເອົາເຂົ້າປັກຂວັນຢູ່ນີ້ແຫຼະ. ກໍໄດ້ກັນ. ເຈົ້າບ່າວນີ້ຈັກປີແລ້ວ? 10 ປາຍ. 10 ເທົ່າໃດ? 15. 17. 17 ພີ່ນ້ອງເນາະ 17 ປີ. ເຈົ້າສາວເດ້ຊະ? 15. ເຈົ້າສາວ 15 ເນາະ. ກໍຢູ່ໝູ່ບ້ານ ອັນນີ້ເພິ່ນໄມ່ມີໄຟຟ້ານີ້ເຮັດແນວໃດຊະພໍ່ລຸງ? ນີ້ຮະ ມີແຕ່ໃສ່ ໂຊລາເຊວບໍ່? ບັດຍາມເປີດຕູ້ໄດ້ຊະ? ເປີດຕູ້ ໄຟມີ. ໂອ້ ໄຟຍາກ. ຄັນວ່າໄຟຍັງກະປຶບ. ມີບໍ່ໄຟໃຫຍ່ເດ້. ໃສ່ແຜ່ນໂຊລາເຊວ. ມື້ອື່ນນີ້ຄືອັນເປັນມື້ຜູກແຂນພ້ອມ. ຜູກແຂນ. ຜູກແຂນ ແລ້ວກະເຮົາພາຂວັນນັ້ນແຫຼະ ມື້ອື່ນກໍວ່າຕົງໆກໍໄດ້. ຖືວ່າສຳເລັດໃນມື້ນັ້ນ. ສຳເລັດໃນມື້ອື່ນເນາະ. ແມ່ນ. ມື້ນີ້ຖືວ່າເພິ່ນເຂົ້າມື້ນີ້. ເພິ່ນເຂົ້າ. ເພິ່ນເຂົ້າພິທີ ເຂົ້າຢູ່ພຸ້ນລະ ຄັນເພິ່ນເຂົ້າ. ແລະເຈົ້າບ່າວນີ້ຊິໄປຢູ່ນຳແມ່ບໍ່? ບໍ່ ມີແຕ່ລໍຖ້າຢູ່ນີ້. ໂອ້ ມາລໍຖ້າພີ້ເນາະ. ເພາະວ່າເຂົານັ້ນເປັນພະພວກພະເຢຊູເດ້. ໂອ້ ພະເຢຊູ. ເລີຍກໍເຂົາບໍ່ໄດ້ຄືເຮົາ. ໄປແນວໜຶ່ງຕ່າງຫາກເຂົາ. ເອົ້າ ສະແດງວ່າພະເຢຊູກັບພຸດນີ້ມັນກະຢູ່ນຳກັນໄດ້ເຫຼືອ? ກໍໄດ້. ໄດ້ແລ້ວເຂົາເອົາ ແຕ່ວ່າຮີດມັນກໍແຕກຕ່າງກັນອີກ. ອໍ ເຂົ້າພີ້ ຈຳເຂົ້າພີ້ໄດ້ເນາະ. ອໍ ມີແຕ່ເຂົາໄປ ໄປຂອບ ໄປເຂົ້າມາຊື້ ໄປເອົາລູກໃພ້ມາ ແລ້ວກະແຫ່ມາ ແລ້ວກະມາຜູກແຂນຢູ່ພີ້. ເຂົາມາພັນຢູ່ພີ້. ຈັ່ງຊັ້ນເນາະ. ເຂົາບໍ່ມີຮີດທີ່ຈຳນຳເຮົາເດ້. ເຂົາໄມ່ໄດ້ຈຳແມ່ນບໍ່? ບໍ່ ມີແຕ່ເຮົາຈຳ. ພະເຢຊູເນາະ. ແມ່ນນະ. ເຂົາວ່າແນວນັ້ນ. ແຕ່ຄວາມຈິງເຮົາກໍຍັງຊິບໍ່ຮູ້ຄັກ ເບິ່ງມື້ອື່ນນີ້ຊິຮູ້ຈັກຄັກ. ມື້ອື່ນເນາະ. ເປັນຕອນເຊົ້າບໍ່? ແມ່ນ ເປັນຕອນເຊົ້າ. ປະມານ 6-7 ໂມງເນາະ. ປະມານນັ້ນແຫຼະ 6-7 ໂມງເປັນຕົ້ນໄປ. 8 ໂມງ ຄັນໄດ້ມາກໍຄືຊິເຫັນເພິ່ນພີ່ນ້ອງ. ອ້າວ ມາເລີຍເນາະ ບໍ່ວ່າເຮັດຈັ່ງໃດ ມາເຫັນເຈົ້າບ່າວເຈົ້າສາວເນາະ. ອັນນີ້ຄືດົນແລ້ວໄມ່ໄດ້ມີງານດອງເນາະ ຕັ້ງແຕ່ເຮືອນພໍ່ໃຫຍ່ພີ້. ນີ້ ພຸ້ນກໍໝ່ອງແລ້ວນີ້ເນາະ. ແຕ່ວ່າ ແຕ່ເຮົາໄມ່ໄດ້ເຮົາມາ ພໍ່ແມ່ພີ່ນ້ອງເອີຍ ເພິ່ນຊິຈັດງານດອງເນາະ ເຮົາກໍເລີຍເຮົາມາຍິນດີນຳເພິ່ນນະ. ວ້າ ຕິໂທ ເຮົາຢ້ານວ່າອັນຜູ້ຊາຍໄປຢູ່ນຳຜູ້ຍິງ ແມ່ນເນາະ. ບໍ່. ຄັນຜູ້ຊາຍໄປຢູ່ນຳຜູ້ຍິງໄດ້ຄ່າດອງແພງບໍ່? ກໍຄືກັນ ຄືກັນ. ແຕ່ວ່າມັນເປັນນຳຮີດເຂົາເຈົ້າ. ຮີດລາວເຮົາທຳມະດາມັນເປັນຈັ່ງຊັ້ນ. ອັນນີ້ມັນຮີດພະພວກເຢຊູນີ້ ເຂົາວ່າຈັ່ງຊີ້ກະ. ຄັນເຮົາກໍຕ້ອງໄດ້ແຫ່ເຂີຍໄປຜູກຢູ່ພຸ້ນແມ່ນບໍ່? ອັນນີ້ບໍ່ມີ. ບໍ່ ບໍ່ມີ. ມີແຕ່ຖ້າເອົາລູກໃພ້. ອໍ ເຂົາມາເອງ. ເຂົາມາເອງ. ໂອ້ຍ ມັນກໍດີແທ້ຊະ. ຄ່າດອງເພິ່ນນີ້ເທົ່າໃດ? ຄ່າດອງກໍບໍ່ໄດ້ ຄ່າດອງ 10 ລ້ານ. 10 ລ້ານ. ມີງົວມີຄວາຍບໍ່? ສອງໂຕ ຄວາຍຕາຍກໍໂຕໜຶ່ງ. ໂອ້ ຄວາຍຕາຍນີ້ຄືຄວາຍກິນ? ຄວາຍກິນ. ອໍ ຄວາຍກິນ ພໍ່ແມ່ພີ່ນ້ອງເອີຍ. ຢູ່ທາງບ້ານເຮົາສ່ວນຫຼາຍນີ້ຕ້ອງມີງົວມີຄວາຍເນາະ. ແມ່ນ. ແຕ່ງດອງກິນດອງນີ້ຕ້ອງມີ ພໍ່ແມ່ພີ່ນ້ອງ. ຄັນບໍ່ມີກໍແມ່ນຊື້ຕະຫຼາດ. ອັນນີ້ຄືຮີດຂອງທາງພີ້ເນາະ. ແມ່ນ. ແຕ່ວ່າຄັນເມຍມາຢູ່ນຳຜົວແລ້ວ ຕ້ອງຈຳຮີດຈຳຂອງເຮົາທາງຜົວພ້ອມ. ແມ່ນ. ໄປເອົາເຂົ້າມາຮຽບຮ້ອຍ. ອັນນີ້ຄືຊົນເຜົ່າບຣູບໍ່? ຊົນເຜົ່າບຣູ ຊົນເຜົ່າບຣູ ພໍ່ແມ່ພີ່ນ້ອງເນາະ ຈະປະມານນີ້. ຖືວ່າເພິ່ນກະເປັນອີກໝູ່ບ້ານໜຶ່ງທີ່ຢູ່ໃນໝູ່ບ້ານກາງປ່າເລີຍກໍວ່າໄດ້ ພໍ່ແມ່ພີ່ນ້ອງເນາະ. ໂອ້ ເພິ່ນຫາເຂົ້າຫານ້ຳ ໂດຍ ໄປເລີຍ ໄປ ນາເຊົ້າເດີ. ເນາະ ເພິ່ນກຳລັງອັນ ຫຼຸດບໍ່? ຫຼຸດບໍ່? ບັກຫຼອຍ ລອຍຂຶ້ນມາພີ່ ຂຶ້ນມາ ສະບາຍ ສະບາຍ. ເພິ່ນກຳລັງອັນ ກິນເຂົ້າ ກິນເຂົ້າ ແຕ່ງປາເຂົ້າພານ້ຳມາໃຫ້ກິນ. ຄ່າດອງເຈົ້າບ່າວນີ້ 10 ລ້ານເນາະ. 10 ລ້ານ ບໍ່ແພງ ເພາະວ່າເຮົາບໍ່ມີ ຂໍນຳເຂົາຫັ້ນແຫຼະ. ໄດ້ ແຕ່ບິດເຂົາເວົ້າແພງບໍ່? ເອົາໄປ. ນີ້ກໍໄດ້. ແນວນັ້ນເນາະ. ຄ່າດອງ 10 ລ້ານ ຖືວ່າແພງສຸດບໍ່ນີ້ ຫຼືວ່າແນວໃດ? ກໍບໍ່ໄດ້ແພງ. ເອີ ສ່ຳທີ່ຂໍກັນໄດ້ເນາະ. ສ່ຳທີ່ຂໍກັນໄດ້. ເພາະວ່າເຮົາກໍຄົນບໍ່ມີຄືກັນກັບເຮົາ ຄັນເຂົາຊິມີເລີຍກໍຊິໜັກກວ່ານັ້ນ. ຄືຊິໜັກກວ່ານັ້ນອີກເນາະ. ເອີ ເບິ່ງແຫຼະ. ເອີ ກັນກັບເຮົາ. ເອີ ຕ່າງກັນເບິ່ງ ເຈົ້າ ຂ້ອຍເບິ່ງເຈົ້າ. ເອີ ຊິບໍ່ມີຫຍັງຫັ້ນນະ. ເຮົາກໍຈັກຊິຫາມາແຕ່ໃສອີກເນາະ. ນັ້ນແຫຼະ ກໍເລີຍຕົກລົງໃຫ້ເພິ່ນເອົາຊະ. ຈັ່ງໃດກໍ ຄັນວ່າມັນເປັນເຮືອນເປັນຊານ. ເອີ ແມ່ນແລ້ວ ເປັນສ້າງຄອບຄົວໃໝ່ກະໃຫ້ເພິ່ນຮັກໝັ້ນນິລັນດອນ ຄືເພິ່ນວ່າເນາະ. ເອີ ວ່າຈັ່ງໃດໃຫ້ເພິ່ນສ້າງເພິ່ນສາຄືວ່າແຫຼະ. ສ້າງສາພັດທະນາໄປນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ເອີ ກໍຖືວ່າອາຍຸເພິ່ນນີ້ 17 ເມຍ 15 ປີເນາະ. ເອີ ຈັກໃຜລະຊິເກີດກ່ອນກັບເມຍ. ເອີ ຢ້ານເມຍລາວເກີດກ່ອນ. ເອີ ເມຍເກີດກ່ອນ ຫຼືຜົວເກີດນຳຫຼັງ. ເອີ ໄດ້ຈາກມາເບິ່ງ. ເອີ ເມຍເພິ່ນໃຫຍ່ກວ່າບໍ່ ຫຼືຈັ່ງໃດ? ນ້ອຍ ແຕ່ວ່າຄົນນຳ ຄົນແກ່ບໍ່? ຄົນແກ່. ໂອ້ ແຕ່ມັນເຫິງ. ເອີໆ ໃຫຍ່ຄືຂ້ອຍນີ້ເປັນປ້າພອນ ໂຕຕຳລັງ ໂຕໃຫຍ່. ເອີ ເຮົາບັດສູງກວ່າ ເຖົ້າ. ເອີ ເນາະ. ມາລະ. ເອີ ເອົາເຂົ້າມາລະ. ຖ້າລາວເປັນ ເອົາເປັນ. ເອີ ກໍປະມານນີ້ເດີທຸກຄົນເດີ. ເອີໆ ບໍ່ກິນເຫຼົ້າເດີ. ມີກິນກໍເຢັນຊື່ໆກໍໄດ້ຕິເນາະ. ເອີ ໄດ້ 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 ບໍ່ກິນກໍເຢັນລົງຕະຫຼາດກໍໄດ້ ບໍ່ເປັນຫຍັງ. ຕ້ອນຮັບເພິ່ນເນາະ. ເອີ ບອກເພິ່ນມາຄ້ຳມາຄູນຈັ່ງຊີ້ເນາະ ມາອັນ ຮັ່ງມາມີເດ້ ຜົວເມຍ ເພິ່ນຊິໄດ້ສ້າງຄອບຄົວໃໝ່ເດ້ ພໍ່ແມ່ພີ່ນ້ອງເອີຍ. ເອົ້າ ຈະໄດ້ກະເຢັນເພິ່ນ ຂອບເບາະເພິ່ນໜ້ອຍໜຶ່ງເນາະ. ເພາະເຮົາກໍບໍ່ໄດ້ກິນເຫຼົ້າຄືກັນນະນະ. ເອີ ເຢັນອາລົມກໍໄດ້ ບໍ່ໄດ້ກິນ. ເອົາສຸຂະພາບເຮົາເນາະ. ໂອ້ຍ ເນາະ ເພິ່ນຊິສ້າງຄອບຄົວໃໝ່ ສ້າງລູກຜູ້ຂຶ້ນເດ້. ອັນນີ້ເປັນດີ. ເພິ່ນນີ້ແຫຼະ ເຮົາເວົ້າກັບອັນ ຊຽງນົງພຸ້ນນະ. ຊຽງນົງ ກໍຄືເຫັນນີ້ແຫຼະເນາະ ຄອບຄົວເພິ່ນກໍໄມ່ຄ່ອຍໄດ້ມີນີ້ ອາໄສຢູ່ນຳປ້າເນາະ. ອັນນີ້ເພິ່ນເອີ້ນແມ່ປ້າເນາະ. ແມ່ນ. ເອີ ແມ່ປ້າ ເພາະວ່າເປັນກຳພ້າບໍ່? ເອີ ກໍຍັງດີຢູ່ທີ່ວ່າມີປ້າ ມີພີ່ ມີນ້ອງ ປ້າລຸງເພິ່ນເບິ່ງແຍງ ພໍ່ແມ່ພີ່ນ້ອງເອີຍ. ເອີ ເນາະ ເພາະວ່າເຮົາມາແລ້ວກໍເຫັນເພິ່ນ ແລ້ວກໍມື້ອື່ນນີ້ແມ່ນເພິ່ນຈັດຍິ່ງໃຫຍ່ອະລັງການເລີຍກໍວ່າໄດ້ເດ້. ເບິ່ງໃຫ້ເພິ່ນເຕັມເຄື່ອງຂອງພຸ້ນ ເຕັມໝົດທາງລຸ່ມພີ້. ເອີ ເຕັນນີ້ເດ້ ເພິ່ນເຊົ່າເທົ່າໃດເຕັນນີ້? 5 ແສນ. ເອີ 5 ແສນ. ອັນນັ້ນ ອໍ ບ້ານນ້ອຍບໍ່? ບ້ານໃໝ່ເນາະ. ບ້ານຊາດຫັ້ນເດ້ ຂອງເຂົາອະມອນ. ເອົາຊຸດດຽວເດ້. ເອີ ເອີ ກໍຍັງພໍມີເຕັນມີຫຍັງໃຫ້ເຊົ່າຢູ່ເນາະ ບ້ານເຮົາກໍໄດ້. ແມ່ນແຫຼະທຸກຄົນເອີຍ. ເອີ ກໍຢູ່ ຢ່າງທີ່ຍໍເຂົ້າຍໍນ້ຳເຊັກ. ແຕ່ວ່າແຂກຄົນນີ້ຫຼາຍແນ່ນອນເນາະ ພີ່ໆນ້ອງໆເພິ່ນກໍຕ້ອງມາແລ້ວ. ຫຼາຍ. ເອີ ເຂົາມາຫຼາຍ. ເວົ້ານັ້ນລະ. ຊ່ຳເຄີຍວ່າ ເຂົາມາໝົດກໍຊິຫຼາຍຄືວ່າ. ວ່າຄືໂມມາຫາໂຕ. ເອີ ແມ່ນຫຼາຍໆເດ້ ຍາດຕິພີ່ນ້ອງເຮົາຫຼາຍ ເພິ່ນກໍໂອ້ຍມາແລ້ວ ລູກຫຼານມີຂ່າວດີປານນີ້ເນາະ. ເອີ. ແຕ່ງານດອງໃນເຮືອນເຮົາກໍຍັງຫຼາຍ. ແມ່ນແຫຼະ ແຕ່ບໍ່ເຫັນໂຕເນາະ. ເຮົາບໍ່ໄດ້ມາ. ເອີ ຄືວ່າແລ້ວ ເຮົາກໍມັນໄມ່ມີຄົນຢູ່ເຮືອນແດ່. ອັນນີ້ກໍຍາດເວລາມາແລ້ວນີ້ ຄັນອີ່ແມ່ໄປກໍແລ້ວ ໄມ່ໄດ້ມາ. ເອີ ນີ້ກໍເປັນແຫຼະ. ເອີ ມື້ອື່ນນີ້ກໍຊິ ຄັນອີ່ແມ່ເມືອຊິໄດ້ມາ. ບາງທີມີຄົນຢູ່ເຮືອນກໍຊິໄດ້ມາຄືກັນແຫຼະ. ຄັນມາກໍມາໃຫ້ມັນທັນກັບ ແຫ່ເນາະ. ເອີ ໃນເວລາເຂົາພັກຜ່ອນນັ້ນແຫຼະ. ຕອນ 7 ໂມງ 8 ໂມງ ໄດ້ພັກເນາະ. ເນາະ ປະມານນີ້ ພໍ່ແມ່ພີ່ນ້ອງເອີຍເນາະ. ເຮົາຊ່ອຍກ່ອນກໍໄດ້ຕິເນາະ. ໄດ້ ເທື່ອອີ່ແມ່ມາຊ້ານະ ນີ້ເຮົາມາຊ່ອຍກັນເລີຍ. ໄດ້ ໄດ້. ເອົາຕົວນີ້ຕະຫຼາດ ຊ່ອຍເພິ່ນເດີ ອັນນີ້ເດີ ພໍ່ແມ່ພີ່ນ້ອງເອີຍ ຕາມເຮົາໄດ້ເຮົາມີເນາະ. ຊ່ອຍກັນຜູ້ລະເລັກຜູ້ລະນ້ອຍ. ເອີ ກະຜູກຄໍຕໍ່ແຂນເພິ່ນນັ້ນແຫຼະ ບາງທີເຮົາມີທັນໄດ້ມາກະ ເອີ ຕ່າງຜູກແຂນເພິ່ນເລີຍເນາະ. ເອີ ແຕ່ມື້ນີ້ນີ້ຄົນຍັງໄມ່ຫຼາຍ ຄ່ຳໆມານີ້ແມ່ນມີການຂາຍເຂົ້າຕົ້ມເຂົ້າໜົມເນາະ ເຫຼົ້າຢາປາແປ້ງເພິ່ນເລີຍຄົບ. ເອີ ແມ່ນມື້ແລງນີ້ ພໍ່ແມ່ພີ່ນ້ອງເອີຍ. ກະທາງພຸ້ນ ທາງຄຳແມ່ປ້າເພິ່ນກຳລັງອັນນັ້ນຢູ່ພຸ້ນເນາະ ແຕ່ງເຄື່ອງຢູ່ຂອງກິນໄວ້ຕ້ອນຮັບຍາດຕິພີ່ນ້ອງລູກຫຼານມາມື້ອື່ນມື້ແລງນີ້ແຫຼະເນາະ. ຄວາຍກິນນີ້ແມ່ນເພິ່ນຂ້າຢູ່ພີ້ບໍ່? ບໍ່ ຂ້າຢູ່ພຸ້ນ. ໂອ້ ຂ້າຢູ່ພຸ້ນ ກິນຢູ່ພຸ້ນ. ຄັນໄດ້ແຕ່ ໄດ້ແຕ່ກະໂຊມມາ. ໂອ້ ໄດ້ແຕ່ກະໂຊມມາພີ້. ບັດຢູ່ພີ້ເດ້ ມີອາຫານການຢູ່ການກິນພຸ້ນລະຊະ? ໂອ້ ແລ້ວ. ໂອ້ ໝູເປັດໄກ່ເນາະ. ຕົວນີ້ຄືເພິ່ນຮີດຄອງທາງພີ້ ພໍ່ແມ່ພີ່ນ້ອງເນາະ. ຊົນເຜົ່າເຮົານະ ບາງທີກະມັນຈະແຕກຕ່າງກັນໄປ ຊົນເຜົ່າມັງກອງກະແບບໜຶ່ງ ຊົນເຜົ່າອີ່ຫຍັງມັນກະຕ່າງກັນໄປເນາະ. ມີຄືກັນໄດ໋ ຕົວນີ້ໄດ໋. ແມ່ປ້ານີ້ແຫຼະເປັນນ້ອງຂອງແມ່ບໍ່ ຫຼືເອື້ອຍຂອງແມ່? ເປັນເອື້ອຍຂອງແມ່ອັນ ທ້າວວົງໄສ. ອັນນີ້ຊື່ເຮົາເຫັນກໍຊື່ວົງໄສເລີຍບໍ່? ແມ່ໄດ້ຊື່ໃດ? ຕາສາວ ຄອຍ ນາງຄອຍເນາະ. ເອົາ ຖືວ່າມີການລຸ້ນນະ ພໍ່ແມ່ພີ່ນ້ອງ. ຖືວ່າຍັງບໍ່ທັນເຫັນເຈົ້າສາວ ເຫັນແຕ່ເຈົ້າບ່າວກ່ອນເດີນີ້ເດີ. ເອົາມື້ອື່ນໄດ້ມາໃຫ້ທານ ເນາະ ຄັນມາທານນີ້ ໂອ້ ຄັກເລີຍ. ສ່ຳ 7-8 ໂມງເນາະ ນີ້ແຫຼະ 6-7 ໂມງ. ແມ່ນ 6 ໂມງ. ບໍ່ຈັກ ແຕ່ເຊົ້າເຂົາວ່າເຊົ້າ. ມີບັດເຊີນນີ້ບໍ່ນີ້? ບໍ່ລູກ. ທຳມະດາເນາະ. ທຳມະດາ. ຄັນມີບັດເຊີນລາຍຈ່າຍແມ່ນຫຼາຍເນາະ. ໂອ້ ແມ່ນເລີຍ ເຮົາກໍອີງໃສ່ສະພາບເຮົາແດ່ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ກະຖ້າເບິ່ງຕາມຕົວຈິງ ຄັນວ່າເປັນໄປໄດ້ກໍຊິມາ ພໍ່ແມ່ພີ່ນ້ອງເນາະ. ຊິມາຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເຮົາໄດ້ເຫັນໄດ້ຊົມນຳກັນເດີພີ່ນ້ອງເດີ. ເອົ້າ ວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງເນາະ. ບ່າວບາງຂອບບຸນຂອບຄຸນທີ່ເຂົ້າມາຮັບຊົມນະ ແລະ ຕິດຕາມຕະຫຼອດມາ ພໍ່ແມ່ພີ່ນ້ອງ. ໂດຍ.